ກດິນປູກມັນ ຈົກດິນປູກມັນອີກປີນີ້ ຢູ່ສວນບໍ່ຈານປີນີ້. ນີ້ໆ ຢູ່ໜອງນີ້ ຈຶ່ງວ່າມື້ແລງຊິໄປຊື້ປາມາປ່ອຍເລີຍຢູ່ນີ້. ທາງພຸ້ນກະດຸດຄືກັນ ແຕ່ວ່າຍັງບໍ່ທັນປຸດ ຢ້ານລຳມັນບໍ່ພໍ. ນີ້ກຳລັງອະນາໄມ ກຳລັງອະນາໄມ ຕອນນີ້ກຳລັງອະນາໄມ ດຸດດິນປູກມັນ ຊິອະນາໄມເຂົ້າຂ້າງໆ ແຖວນີ້ໄວ້. ທາງນີ້ຊິເປັນພຽງມາເລີຍ ດຸດມາເປັນພຽງເລີຍທາງນີ້ ໃຫ້ເປັນພຽງມາເອົາໄວ້ບ່ອນນັ່ງທາງນີ້ ແລ້ວກໍບ່ອນລົດໄຖເຂົ້າໄປໄດ້ເນາະ ເປັນພຽງໄວ້ທາງນີ້. ດຽວຊິບອກເພິ່ນລະອຽດ ອະນາໄມກ່ອນ ອະນາໄມກ່ອນຈຶ່ງໄຖ. ອະນາໄມໝົດແລ້ວກໍຕໍ່ ບາດນີ້ສຳບາຍແລ້ວບາດນີ້. ຄັກເນາະ ມັນແຮງຄັກ ກັບຜູ້ເຮັດເປັນໄດ໋ ຜູ້ເຮັດບໍ່ເປັນນະ ບໍ່ໄດ້ໄປໄດ໋ນີ້ໄດ໋. ຄື ໝົດກະຕໍ ບາດນີ້ບໍ່ເຫຼືອແລ້ວ ບາດນີ້ໄຖອອກເບິດແລ້ວ. ໄຖເລີຍ ໄຖເລີຍ ພາກເບິ່ງນີ້ກະ ປັບໜ້າດິນ ປັບໜ້າດິນທ່ານຜູ້ຊົມ. ຫຼັງຈາກໄຖດິນແລ້ວກໍປັບໜ້າດິນໃຫ້ມັນເປັນທາງເຂົ້າ ຖົມໜ້າທາງອີກບາດນີ້ ພີ່ນ້ອງເອີຍເນາະ. ທາງນີ້ດຸດດິນປູກມັນ ເຮັດອາຊີບຊາວສວນ ຖົມໜ້າດິນທ່ານຜູ້ຊົມເອີຍ. ຄັກໆ ເລີຍ ພໍ່ເພິ່ນເຮັດຄັກ ເຈົ້ານີ້ຄັກ ທ່ານຜູ້ຊົມ ເພິ່ນເຮັດລະອຽດ. ແໝ ເພິ່ນເຮັດດີ. ດຸດດິນປູກມັນ ທ່ານຜູ້ຊົມເອີຍ. ໂອ້ ກະຕໍໂຕນີ້ ເບິ່ງ ເອົາກະຕໍນີ້ອອກກ່ອນທ່ານຜູ້ຊົມເອີຍ ມັນທັບອັນນັ້ນນະ ທັບຕົ້ນໄມ້ ຕົ້ນໄມ້ອັນອິນທະພາລຳ ທ່ານຜູ້ຊົມ. ອັນນີ້ຊິຕາຍແລ້ວ ແບ້ກິນ. ໂອ້ຍ ໂອ້ ລັກຫົວກົນແລ້ວນີ້. ມາເບິ່ງ ຍ່າງໄປເບິ່ງກ່ອນທ່ານຜູ້ຊົມ. ໄດ້ສອງແຖວທາງນີ້ ປູກອອກມາເປັນສາມແຖວ ກວ້າງອອກອີກ. ແປງທາງໃຫ້ ແປງທາງໃຫ້. ຄັກຕະບີແຕກ. ໂຕນີ້ຍົກອີກບໍ່ໄດ້ບໍ່? ບໍ່ໄດ້ຍົກຂຶ້ນໄດ໋ ໃຫ້ມັນພິກໄປທີ. ທາງນີ້ຈະຍົກຂ້າງດຽວເຫລອນີ້? ມັນກໍຕ້ອງໄດ້ປີນ ມັນຄືແບບເຂົາໄຖນາແລ້ວ. ມັນກໍປີນອີກເນາະ ຢ່າແລ້ວຊະ. ຢຽບເຍົານີ້ ກໍບໍ່ມີນີ້ສະບາຍ. ໂອ້ ບໍ່ໄດ້ແລ້ວຕົ້ນນີ້ ອິນທາຜະລຳ ປູກ 2 ປີຍັງບໍ່ໃຫຍ່ຢູ່. ນີ້ຈະເບິ່ງ ບໍ່ແມ່ນນະ ອິນທາຜະລຳ. ມາເຢັນໃຫ້ຂ້ອຍນີ້ ນີ້ຕົ້ນໝາກມ່ວງນີ້ ຕົ້ນນີ້ຕາຍ ຕົ້ນນີ້ກໍຍັງນີ້ ນີ້ຍັງໝົດນີ້ ຕົ້ນໝາກມ່ວງນີ້ ນີ້ກໍຕົ້ນໝາກມ່ວງ ຢູ່ພຸ້ນຕົ້ນໝາກຂຽບຢູ່ພຸ້ນ ຕັດຫຍ້າໃຫ້ມັນກິນນີ້ ຮົກ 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 ຮົກແຮງ. ນ້ຳໜອງກໍຍັງບໍ່ທັນມີ ມີແຕ່ໜອງນັ້ນ ຊິຊື້ປາໄປປ່ອຍໜອງນັ້ນແຫຼະ ຕັດຢ່າງນັ້ນຍັງບໍ່ແລ້ວ ເມື່ອຍແຮງ. ມາເບິ່ງສວນຈອກຢູ່ໂນນໝາກເຟືອງ ເພິ່ນເຮັດຮົ້ວ ເຮັດຮົ້ວ ຊິປູກຢາງ ແຕ່ວ່າໄມ້ຍັງເຕັມຢູ່. ໂອ້ ຈ້າງດຸດເພິ່ນຍັງເຕັມຢູ່ໄມ້ ບໍ່ແຮງຢູ່ຂະໜາດນີ້.